ກຳລັງໃສ່ແຜ່ນໃສ່ຝາຢູ່ດີໆ ຟ້າຝົນເພິ່ນວ່າມາຮົ່ວໃສ່ພີ່ນ້ອງເອີຍເນາະ ເທິງຟ້າຮົ່ວພີ່ນ້ອງເອີຍ ມື້ນີ້ຕົກລິນເນາະ ປີ້ນກາຍກັນຢູ່ເທິງທວນເຮືອນພຸ້ນພີ່ນ້ອງເອີຍ ທາງຊ່າງກໍໄດ້ ບໍ່ໄດ້ຢຸດໄດ້ຢ່ອນເດີພີ່ນ້ອງເດີ. ກັນເຫັນຄອມເມັນຢູ່ກັບໝູ່ເພື່ອນເພິ່ນມາລົມກັນເມື່ອກີ້ນີ້ວ່າ ທາງເຂົາເບົາປະທານປ້ອງກັບເບົາໄລບໍ່ ໂດຍ ເພິ່ນມາແຈ້ງຂ່າວດີບໍ່? ໂດຍ. ວ້າ ຄືວ່າໃຫ້ຢູ່ຜູ້ ຢູ່ຮິມເຊຜູ້ວ່າຊັ້ນເນາະ ໂດຍ ບຸນໃຫຍ່. ອຶບ ຢ້ານເດ້ພີ່ນ້ອງເອີຍ. ເຄີຍພະລາດລົງລົ້ມຢູ່ບໍ່ນ້ອງ ອັນບັນໄດເຈົ້ານີ້? ເຄີຍຢູ່. ຮະ ພີ່ນ້ອງເອີຍເນາະ ໂອ້ ລະວັງເດ້ເນາະ ແຂ້ວອັນກັນຊົນໜ້າຫາຍບໍ່ໄດ້ເດ້ໂຕນີ້ເນາະ. ໂອ້ຍ ອຶບ ອຶບ ໂອ້ຍ ໂອ້ຍ ເປັນຄົນຈ່ອຍ ຄົນນັກວຽກເນາະ. ເອົາ ກະວ່າທີ່ນີ້ກະຄືຊິມາຮອດຈອດເຖິງພີ່ນ້ອງເອີຍ ເພາະວ່າມີຂ່າວຄາວດີໆກະກຳລັງເຂົ້າມາເນາະ. ຂໍໃຫ້ເບິດທຸກເບິດໂສກເດີແມ່ເດີ. ຂີ້ງໍ້ເດ້ເນາະ ຕູ້ພໍ່ເພິ່ນອອກມານີ້ ເພິ່ນຊິຕົກໃຈນີ້ເນາະ ແມ່ນບໍ່? ໂດຍ. ມາ ເອົ້າ ແມ່ນເຮືອນຂ້ອຍຢູ່ບໍ່ນີ້ ວ່າໄດ້ອີກພີ່ນ້ອງເອີຍເນາະ. ອາຍຸຍ ອາຍຸຍ ມາທາງໃດເດ ອັນນີ້ຄືອຸ້ມຄຸ້ມມາອີກແລ້ວພີ່ນ້ອງເອີຍເນາະ. ຊົງຊິເປັນໄຕເມື່ອຍໄຕມຶນແທ້ຍາຍ. ເມື່ອຍແລ້ວ. ມາແຕ່ໃສນີ້? ຮູດເຂົ້າ. ມາແຕ່ຮູດເຂົ້າ. ເອີ ອ້າຍ ເບິ່ງຄົນເຖົ້າຈ່ອຍລູກເອີຍ. ພາຍອີ່ຫຍັງຢູ່ທາງຫຼັງຫັ້ນ? ເຂົ້າ ເຂົ້າ. ເອີ. ຫ້ວຍ ຄືໄດ້ໜ້ອຍແທ້. ບໍ່ແຜ່ ເຈັບ ໂອ້ ຫົວເຂົ່າ ໜັກ ໜັກເອີຍ. ເບິ່ງເຈັບຫົວເຂົ່ານີ້. ເອີຍ ອັນໄດ້ຫຍັງສະມື້ກິນອັນນີ້ຫື? ຢາ. ໂອ້ ຢານີ້ກິນຂະໜົມນີ້ລູກເອີຍ. ຫິວເຂົ້າ ມາຫາກິນເຂົ້າກ່ອນບາດນີ້ເນາະ. ກັບເຮືອນ ເຮືອນຢູ່ໃສ? ຢູ່ທາງໃນບ້ານພຸ້ນບໍ່? ໂອ້ຍ ຍາຍເພິ່ນ ອັນຍາຍ ອັນຂໍໂທດເດີ ອັນຍາຍຈັກປີແຫຼະ? ເອີຍ ຫົກແລ້ວລູກເອີຍ ຂ້ອຍແຕ່ຊຶກອັນນີ້ ແຕ່ຊຶກຕໍ່ຕ້ານນີ້ຂ້ອຍ ຕັ້ງແຕ່ອັນສົງຄາມພຸ້ນບໍ່? ໂອ້ຍ ແຕ່ສົງຄາມຂ້ອຍເປັນປະຊາແລ້ວ. ໂອ້ ຫົກແລ້ວຂ້ອຍ. ອັນແມ່ຕູ້ຊື່ຫຍັງ? ຊື່ຂ້ອຍ? ເຈົ້າ. ອອນທີ. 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 ໂອ້ຍ ອາຍຸບໍ່ຮູ້ເນາະ. ບໍ່ຮູ້ ຫົກແລ້ວອາຍຸ. ໂອ້ຍ ພີ່ນ້ອງເອີຍ ອັນລູກບໍ່ມີແນວກິນໃຫ້ດອກ ແຕ່ວ່າລູກມີຂະໜົມ ເອົາບໍ່? ດຽວລູກເອົາໃຫ້ເດີ. ໂດຍ. ໂອເຄເນາະ ພໍມີແຮງຍ່າງເມືອ. ໂອ້ຍ ເກີບກັບຄົນລະກິ່ງນີ້ພີ່ນ້ອງເອີຍ. ນີ້ເກີບ. ເອີ ເຮືອນຢູ່ໃສ ໄກບໍ່? ບໍ່ ຄືນີ້. ໂອເຄ ມາ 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 ເຮົາຊິເອົາຂະໜົມໃຫ້ ໄວ້ໆ ຊົງຊິເປັນແຕ່ເມື່ອຍແຕ່ມຶນແທ້ພີ່ນ້ອງເອີຍເນາະ. ເນາະ ລູກ ໂດຍ ບໍ່ມີຂອງຝາກຂອງຕ້ອນ ມີແຕ່ຂະໜົມເດີຍາຍເດີ. ໂດຍ. ເອີ ເອົາເມືອກິນເດີ. ໂດຍ ໂດຍ. ໄປ ພາກັນຍ່າງເມືອບາດນີ້ເນາະ ເມືອຫາກິນເຂົ້າ ເມື່ອຍແລ້ວຫັ້ນ. ເຈັບເບິດ ແອວກໍເຈັບເບິດລູກ. ໜັກເດ້ນີ້ຍາຍ ນີ້. ໜັກແລ້ວ. ໂອ້ຍ ພີ່ນ້ອງເອີຍເນາະ ຮູດເມື່ອຍພໍແຮງ ຍັງມາແບກໜັກອີກ ໂອ້ຍ ລູກເອີຍ ເນາະ. ໄປໆ ເນາະ ເມືອເດີ ຄ່ອຍເມືອເດີ. ໂດຍ ໂດຍ. ໂອ້ຍ ເກີບລາວຄົນລະກິ່ງ ຄົນສອງລະບົບແຫຼະພີ່ນ້ອງເອີຍ ສອງລະບອບ ຕັ້ງແຕ່ສົງຄາມພຸ້ນວ່າຊັ້ນ. ເອົາ ໂທ້. ເນາະ ຕໍ່ຈາກຄລິບມື້ກ່ອນ ພີ່ນ້ອງ ໂດດດຽວວ່ອງໄວເນາະ. ໂທ້ ເອົາ ສຽງກຸລຸກກຸກກົວ ໝໍ້ແກງອີ່ຫຍັງເນາະ ພົດວໍະໆຢູ່ເທິງພຸ້ນ ພີ່ນ້ອງເອີຍ. ເອົາອີກແລ້ວມື້ນີ້ເນາະ ຊິຍໍເຂົ້າຍໍນ້ຳອີກແລ້ວ ຄູ່ມື້ເອົາຊື່ໆໄດ໋ ພີ່ນ້ອງເອີຍເນາະ. ເອົາ ນີ້ ເນາະ. ໂອ້ຍ ພີ່ນ້ອງ ຢ້ານຢຽບເຕັກຕະປົງຕະປູເດີ ລະມັດລະວັງເດີເນາະ ຫຼາຍຊ້ຳ ຊີ້ປະງູປະງາງຢູ່. ມີແຕ່ໃຫ້ເກັບໄວ້ເປັນບ່ອນແລ້ວກັນເນາະ. ລະອຽດໄດ້ເພິ່ນເຮັດພີ່ນ້ອງເນາະ. ທີ່ພາດບໍ່ໄດ້ເນາະ ທາງທີມງານເຮົາພີ່ນ້ອງ ເພິ່ນມາຄົບມື້ນີ້ເນາະ. ວານນີ້ຫາຍໄປສອງຊ່າງ ໄຟກໍບໍ່ມາ ກໍເລີຍຊັກຊ້າວ່າຊັ້ນຊະພີ່ນ້ອງ. ໂອ້ໂທ້ ທາງນີ້ກໍກຳລັງກລຸກກລຸກກົວອີກແລ້ວພີ່ນ້ອງເອີຍ. ໂອ້ຍ ລະວັງເດີ ລະວັງເດີເນາະ. ເຈົ້າໂຈມພາເຂົ້າເມື່ອວານນີ້ ປ້າລຸງເພິ່ນລຸ້ນກັນຢູ່ວ່າ ໂອ້ຍ ວ່າຊັ້ນ ຊິໄດ້ກິນຢູ່ບໍ່ເນາະວ່າ. ເອົາອີກແລ້ວມື້ນີ້ກໍໄດ້ເນາະ. ເອົາລົງມາ ລົງມາ ຄ່ອຍໆເດີ. ແກງໜໍ່ໄມ້ຮ້ອນຊ້ຳ ຮວດຫົວຕົວເອງຊະ. ໂອ້ຍ ພີ່ນ້ອງເອີຍ ເນາະ ຫາຍໍທາງອັນທີມງານ ອາຈານ ພີ່ນ້ອງເອີຍ ມື້ນີ້ກັບປະທານປ້ອງເນາະ. ມາເດີ ມາເດີ ເປາະຈຸໃນ ອາຈານເອີຍ. ມາ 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 ບ່າວປະທານປ້ອງເພິ່ນຍັງບໍ່ໄດ້ເຄີຍຍໍເຂົ້າຈັກເທື່ອ. ເຈົ້າບໍ່ກິນຄະລຳເພິ່ນວ່າ. ຮະ ເອົ້າ ແມ່ນບໍ່? ໂອ້ຍ ສາພີ່ນ້ອງເອີຍເນາະ ຂະມັງແລ້ວແບບນີ້. ເອົາ ກິນເຂົ້າເດີສະພີ່ນ້ອງເດີ. ໂອ້ໂທ້ ພີ່ນ້ອງ ກຳລັງໃສ່ແຜ່ນໃສ່ຝາຢູ່ດີໆ ຟ້າຝົນເພິ່ນວ່າມາຮົ່ວໃສ່ພີ່ນ້ອງເອີຍເນາະ. ເທິງຟ້າຮົ່ວພີ່ນ້ອງເອີຍ ມື້ນີ້ຕົກລິນເນາະ ປີ້ນກາຍກັນຢູ່ເທິງທວນເຮືອນພຸ້ນພີ່ນ້ອງເອີຍ. ທາງຊ່າງກໍໄດ້ບໍ່ໄດ້ຢຸດໄດ້ຢ່ອນເດີພີ່ນ້ອງເດີເນາະ. ຄ້າຍໆກັບຊ່າງທີມງານຂອງຊ່າງແດ່ເພິ່ນເນາະ. ບໍ່ໄດ້ຢຸດເລີຍອັນນີ້ ຕາກຟ້າຕາກຝົນເລີຍ. ພຸ້ນປຽກຕູ້ຢອດຢູ່ພີ່ນ້ອງເອີຍ ຊົນຢູ່ຮົ່ມເນາະ ຊ່າງເນາະ. ອໍ ໂທ້ ເຮັດທ່າມກາງສາຍຝົນມື້ນີ້ພີ່ນ້ອງເອີຍ ສຳເລັດມື້ນີ້ເນາະ. ເປັນຈັ່ງໃດເອື້ອຍ ງາມຢູ່ບໍ່? ອໍລືບໍ່? ຈັກລາວເວົ້າຫຍັງພີ່ນ້ອງເອີຍ. ອໍເນາະ ງາມເນາະ. ໂອ້ ພີ່ນ້ອງເອີຍເນາະ ກະສົມຄຳເພິ່ນເວົ້າຍ້ອງຢູ່ດອກພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ເນາະ ງາມ ແຕ່ວ່າສັງກະສີຍັງບໍ່ຄ່ອຍເຂົ້າກັນປານໃດວ່າຊັ້ນ. ໄມ້ເພິ່ນວ່າຖ້າເປັນໄປໄດ້ນີ້ ຢາກໃຫ້ຊ່າງເພິ່ນປ່ຽນໄມ້ແປ້ນລົມໃຫ້ອີກວ່າຊັ້ນ. ໂອ້ ພີ່ນ້ອງເອີຍເນາະ ມັນກໍຢາກຍາກຢູ່ເດ້ ຄຳວ່າປ່ຽນໄມ້ແປ້ນລົມ ມັນຕ້ອງໄດ້ມ້າງ ຕ້ອງໄດ້ຮື້ກັນ ບໍ່ແມ່ນງ່າຍເດ້ນີ້ເນາະ. ຄຳວ່າໄມ້ໂຊລົງໂຊລາເດືອກໍຈັ່ງວ່າກັນເນາະພີ່ນ້ອງ. ຈັ່ງວ່າເພີ່ມເຕີມໃຫ້ຊ່າງເພິ່ນອີກ ຄຳວ່າອັນຊິມີການເພີ່ມກໍໄດ້ເນາະ. ຊ່າງ ອັນ ຄຳສົມມຸດວ່າປ່ຽນແປ້ນລົມມັນນີ້ ຊ່າງກໍສາມາດເຮັດໄດ້ຢູ່ບໍ່? ບໍ່ຍາກບໍ່? ໂອ້ ຄັນວ່າປ່ຽນແປ້ນລົມຕົວນີ້ ຈະຕ້ອງມ້າງສັງກະສີໝົດ. ແມ່ນແຫຼະ ບ່າວຈັນຄິດວ່າມັນຕ້ອງແບບນັ້ນເນາະ. ມັນຕ້ອງໄດ້ຮື້ຫຼາຍຢ່າງແຫຼະ ມັນເສຍຫາຍຫຼາຍພີ່ນ້ອງເອີຍ ງານງອກເລີຍແຫຼະເນາະ. ຖ້າວ່າທາສີໃໝ່ນີ້ຄືຊິງ່າຍຢູ່ເນາະ ທາສີ ຍ້ອມສີ ອັນວ່າຕາມຂອບມັນນີ້ນະ ໄມ້ນີ້ນະ. ກໍຍັງວ່າອັນນັ້ນນະ ແຕ່ວ່າຖາມທາງຊ່າງກ່ອນ ທີ່ຊິເຮັດໄດ້ບໍ່ຫັ້ນນະ. ຄຳວ່າມັນຍາກມັນຫຍັງກະວ່າກັນພີ່ນ້ອງເນາະ. ກະນັ້ນກະເປັນສ່ວນຕ່າງອີກ ເຮົາກະຈ້າງຊົງຈ້າງຊ່າງອີກຫັ້ນນະ ຍ້ອມສີອັນໄມ້ທວນເພິ່ນນີ້ຫັ້ນນະພີ່ນ້ອງເອີຍ. ເພາະວ່າຊ່າງຫຼາຍທ່ານເພິ່ນກໍວ່າ ໂອ້ ສີມັນດອນ ສີມັນລອກເບິດແລ້ວວ່າຊັ້ນ ບໍ່ຄ່ອຍເຂົ້າກັນປານໃດວ່າຊັ້ນ ຢາກໃຫ້ຍ້ອມໃໝ່ເນາະ. ກະເອົາ ພີ່ນ້ອງເອີຍ ເບິ່ງກ່ອນເນາະ ເບິ່ງງົບກ່ອນ. ແຕ່ວ່າລ່າສຸດ ສຸດລ່ານີ້ພີ່ນ້ອງເອີຍ ທາງນ້ອງຫົວເພິ່ນເນາະ ມີຂ່າວດີ. ເອົາວ່າເສົານັ້ນຊິ ເນາະ ຂ່າວດີຂ່າວໃຫຍ່ພີ່ນ້ອງເອີຍ ທາງເບົາໄລບໍ ຫຼືວ່າເບົາປະທານປ້ອງບໍ ພີ່ນ້ອງເອີຍເນາະ ເພິ່ນມີຂ່າວດີມາແຈ້ງນ້ອງຫົວວ່າຊັ້ນ ເນາະ ຄຸຍກັບທີມງານເມື່ອກີ້ນີ້ພີ່ນ້ອງເອີຍ ເພິ່ນວ່າ ໂອ້ ນ້ອງເພິ່ນກຳລັງຊິໄລ່ອັນນ້ຳເດີພີ່ນ້ອງເອີຍເນາະ ໂອ້ ຂ່າວໃຫຍ່ເດ້ໂຕນີ້ ແຕ່ວ່າງົບຍັງບໍ່ທ່ວງບໍ່ພໍ ຄືໄດ້ຍິນວ່າປະມານ 10 ກວ່າລ້ານນີ້ແຫຼະວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ອັນນີ້ກໍເປັນເລື່ອງລາວທີ່ວ່າ ໂອ້ ເນາະ ນ້ອງເພິ່ນຢາກໄດ້ເດ້ນ້ຳນີ້ພີ່ນ້ອງເອີຍ ສຳຄັນເດ້ເນາະ ໃນຊີວິດ. ກະ ພີ່ນ້ອງເອີຍເນາະ ບໍ່ວ່າຊິຜ່ານມາທາງຊ່ອງທາງໃດກໍຕາມເນາະ ທາງບ່າວຈັນດີອົກດີໃຈນຳເບິດເດີພີ່ນ້ອງເດີເນາະ. ຢ່າໄປຖືວ່າ ໂອ້ຍ ເປັນເຂດຂອງຜູ້ນັ້ນຜູ້ນີ້ ບໍ່ແມ່ນເດີເນາະ. ທາງໃຜມີງົບ ມີການຊ່ວຍເຫຼືອເນາະ ເຂົ້າມາໄດ້ພີ່ນ້ອງເອີຍ ບໍ່ໄດ້ຕິເນາະ. ທີມງານອື່ນກໍໄດ້ເນາະ ທີ່ວ່າເພິ່ນເອີ້ນໃຊ້ ເຮົາຍິນດີເບິດພີ່ນ້ອງເອີຍ. ສ່ວນບ່າວຈັນເອງນີ້ກະບໍ່ມີຫຍັງສົມທົບກັບນ້ອງເພິ່ນຈັກຢ່າງພີ່ນ້ອງເອີຍເນາະ. ແຕ່ລະມື້ກໍມີແຕ່ຊື້ແນວຢູ່ແນວກິນນີ້ແຫຼະມາໃຫ້ ເຮັດຈັ່ງໃດຊະພີ່ນ້ອງ ໄດ້ແຕ່ເປັນກະບອກສຽງໃຫ້ເພິ່ນຊື່ໆເນາະ. ກະ ໂອ້ຍ ພີ່ນ້ອງ ກະທີ່ມື້ນີ້ກະນີ້ແຫຼະເນາະ ຊື້ໝາກມົງໝາກໄມ້ມາບຳລຸງໃຫ້ຕູ້ແມ່ເພິ່ນແດ່ເນາະ ນ້ອງ. ໂດຍ ສະບາຍດີເນາະ. ແມ່ເຈົ້າເຄີຍກິນຢູ່ບໍ່ໝາກອັນນີ້? ຮະ ບໍ່ເຄີຍບໍ່? ອ້າວ ພີ່ນ້ອງ ໄປຊຶບ ໝາກແອັບເປິ້ນເຄີຍຢູ່ເນາະ. ນິບໄມ້ເຈົ້ານີ້ ພີ່ນ້ອງເອີຍເນາະ ຫວນຄືນເຂົ້າມາອີກລອບສອງແລ້ວແຫຼະພີ່ນ້ອງເອີຍ. ເຮືອນກະໄວອີ່ຫຼີ ຝົນມັນມາຕົກບາດນີ້. ຮະ ເນາະ ພີ່ນ້ອງເນາະ ກະ ໂອ້ ໄມ້ຜາສະຫຼົງສະຫຼາ ຄືຊົງສີດົງສີເຫຼືອຢູ່ຕາມເບິ່ງເນາະ. ທາງນັ້ນເພິ່ນແລ້ວແລ້ວບໍ່ນ້ອງ? ທາງນັ້ນກໍຍັງຢູ່ ຍັງຢູ່ເນາະ. ໂອເຄ ໂດຍ ເອົາເນາະ ກະທັກທາຍສະບາຍດີມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນກະເປັນບັນຍາກາດຕອນ 4 ໂມງແລງເດ້ພີ່ນ້ອງເອີຍ ໃກ້ຄ່ຳຍາມແລງແລ້ວເນາະ. ແຕ່ວ່າທາງພວກເຮົາກະຫວນຄືນເຂົ້າມາ ເພາະວ່າເຫຼັກຕະປູທາງຊ່າງເພິ່ນບໍ່ພໍ ກໍເລີຍແລ່ນອອກໄປຊື້ມື້ກີ້ນີ້ພີ່ນ້ອງ ມາໃຫ້ຊ່າງເພິ່ນເນາະ. ກະຫວັງວ່າອີກບໍ່ກີ່ມື້ນີ້ແຫຼະເນາະ ທາງຊ່າງເພິ່ນກໍຄືຊິຖືກເລກຖືກຫວຍແລ້ວບາດນີ້ເນາະ. ຈັ່ງໃດກໍ 5 ລ້ານພຸ້ນເດ້ພີ່ນ້ອງເອີຍເນາະ. ດີໃຈນຳຊ່າງເພິ່ນເດີ. ຊ່າງເພິ່ນຊິລ້ຽງຫຍັງເດ້ເນາະ ອັນເງິນເດືອນ ບໍ່ແມ່ນ ເລກອອກມື້ອື່ນມື້ຮືນີ້ເນາະ. ກະຍັງບໍ່ໄດ້ຖາມຄວາມຮູ້ສຶກຂອງຊ່າງເພິ່ນພີ່ນ້ອງເອີຍ ມັນເໝາະສົມບໍ່ເນາະ ກັບຄ່າຈ້າງປະມານນີ້ນະ. ຖ້າວ່າງານໜັກເກີນໄປບໍ່ ຫຼືວ່າມັນບໍ່ເໝາະສົມກັບໜ້າງານປານໃດ ກະຢາກໂອ້ລົມກັບຊ່າງເພີ່ມເຕີມອີກຢູ່. ລາງເທື່ອວ່າ ໂອ້ຍ ຈ້າງຖືກໂພດ ເຮັດງາມກະລໍວ່າຊັ້ນພີ່ນ້ອງເອີຍເນາະ. ກໍຄືຊິເໝາະສົມຢູ່ເນາະ. ພີ່ນ້ອງເອີຍ ເວົ້າມື້ກີ້ນີ້ກຳລັງຄາຄໍຢູ່ພີ່ນ້ອງເອີຍເນາະ. ບ່າວຈັນເຫັນຄອມເມັນຢູ່ກັບໝູ່ເພື່ອນເພິ່ນມາລົມກັນມື້ກີ້ນີ້ວ່າ ທາງເຂົາເບົາປະທານປ້ອງກັບເບົາໄລບໍ່ ໂດຍ ເພິ່ນມາແຈ້ງຂ່າວດີບໍ່? ໂດຍ ວ້າ ຄືວ່າໄຫ້ຢູ່ຜູ້ ຢູ່ຮິມເຊຜູ້ວ່າຊັ້ນເນາະ. ໂດຍ ບ່າວຈັນວ່າຊັ້ນ ໄປເຊັດນ້ຳຕາໃຫ້ນ້ອງຫົວເພິ່ນແດ່ ຢູ່ຮິມເຊຜູ້ວ່າຊັ້ນເນາະ. ໄປໄຫ້ຫຍັງຢູ່ພຸ້ນພີ່ນ້ອງເອີຍນີ້? ດີໃຈ. ເພິ່ນໄປແຈ້ງຂ່າວດີຢູ່ຫັ້ນ. ໂດຍ ເນາະ ອັນນີ້ກໍເປັນຈຸດປະສົງທີ່ວ່ານ້ອງເພິ່ນໃຝ່ຝັນເນາະ ຢາກໄດ້ນ້ຳ ເພາະວ່າແມ່ກໍໄປຫາບໄກແຕ່ລະມື້ເນາະ. ໂດຍ ແລ້ວກະລຳບາກວ່າຊັ້ນຊະ ຍາມອາບນ້ຳອາບໃນເນາະ ຍາມລ້າງສາງລ້າງກາຍແລ້ວພີ່ນ້ອງເອີຍ ບໍ່ວ່າຊິເຮັດລ້າງຖ້ວຍລ້າງບ່ວງຫັ້ນແຫຼະວ່າຊັ້ນຊະເນາະ ກະຍາກໄປເບິດແລ້ວ ຄັນບໍ່ມີນ້ຳເນາະ. ເອົ້າ ອໍ ອັນ ຫຍັບມາພີ້ກໍໄດ້ ຫຍັບມາຂ້າງໆທາງນີ້. ໂອ້ ແມ່ນບໍ່ ແມ່ນບໍ່? ອັນ ເອົາ ຟ້າລົມຝົນຕົກມື້ນີ້ພີ່ນ້ອງເອີຍເນາະ. ດຽວທາງບ່າວຈັນຊິຂຶ້ນໄປຖາມຄວາມຮູ້ສຶກຂອງແມ່ເພິ່ນອີກຕື່ມ. ອັນ ນ້ອງຫົວ ເອົາໝາກໄມ້ນັ້ນຂຶ້ນ ນັ້ນ ລອງໃຫ້ແມ່ເບິ່ງຢູ່ເນາະ ເພິ່ນເຄີຍເຫັນບໍ່? ຈັກວ່າເພິ່ນຊິວ່າໝາກນົມງົວບໍ່ຈັກເນາະ ເພາະວ່າລາວບໍ່ເຄີຍກິນວ່າຊັ້ນ. ຊື້ໝາກອະງຸ່ນມາໃຫ້ເພິ່ນມື້ນີ້ພີ່ນ້ອງ ໝາກອະງຸ່ນໃຫຍ່. ອຶບ ໂອ້ຍ ຢ້ານເດ້ພີ່ນ້ອງເອີຍ. ເຄີຍພະລາດລົງລົ້ມຢູ່ບໍ່ນ້ອງ ອັນບັນໄດເຈົ້ານີ້? ເຄີຍຢູ່. ຮະ ພີ່ນ້ອງເອີຍເນາະ ໂອ້ ລະວັງເດ້ເນາະ ແຂ້ວອັນກັນຊົນໜ້າຫາຍບໍ່ໄດ້ເດ້ໂຕນີ້ເນາະ. ໂອ້ຍ ອຶບ ໂອ້ ໂທ້ ເກືອບຕົກພີ່ນ້ອງເອີຍ. ພີ່ເນາະ ຕູ້ແມ່ ໂດຍ ສະບາຍດີເນາະ. ໂອ້ ພີ່ນ້ອງເອີຍ ພາບກໍຢາກມືດໆໜ້ອຍໜຶ່ງເນາະ. ຝົນຕົກມື້ນີ້ເນາະແມ່ເນາະ. ໂດຍ ດີເທົ່າວ່າເຮືອນເຈົ້າມັນຫຸ້ມເນາະ. ໂດຍ ຈັ່ງຊັ້ນແຫຼະ ໂອ້ຍ ພີ່ນ້ອງເອີຍ ນອນໜາວແລ້ວ. ໄວດີທາງນີ້ ເມື່ອກີ້ນີ້ຍັງຫາຍໃຈມາຢູ່ ພີ່ນ້ອງເອີຍ ສຸດໄປແລ້ວເນາະ. ໂອ້ ເປັນຈັ່ງໃດແມ່ ງາມຢູ່ບໍ່ເຮືອນ? ໂດຍ ມັກຢູ່ບໍ່? ມັກຢູ່. ເນາະ ກະອັນນີ້ແຄ່ພາກສ່ວນໜຶ່ງຊື່ໆ ພີ່ນ້ອງເອີຍເນາະ. ສິ່ງສຳຄັນນີ້ກະທີມງານພວກເຮົາມາແຈ້ງຂ່າວຄາວເນາະ ໂດຍ ວ່າແມ່ນີ້ກຳລັງຊິມີນ້ຳແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ຊິບໍ່ໄດ້ໄປຫາບໄກ່ອີກແລ້ວບັດນີ້ເນາະ. ໂດຍ ບໍ່ເຄີຍມີນ້ຳໂຍກນ້ຳຖັງຈັກເທື່ອບໍ່ແມ່? ບໍ່ມີ ໄປຫາບເອົານ້ຳເຊື່ອ. ຕັ້ງແຕ່ອັນຄອດນ້ອງຫົວ ແລ້ວກະລູກໆນີ້ກະບໍ່ເຄີຍມີເນາະ. ບໍ່ມີ. ໂອ້ ໄປຫາບນ້ຳເຊໃຫ້ຕະຫຼອດ. ເອົາ ພີ່ນ້ອງ ກະຄືໄດ້ຍິນທາງເບົາ ອັນປະທານປ້ອງບອກກັບອັນບ່າວໄລ ພີ່ນ້ອງເອີຍເນາະ ເພິ່ນແຈ້ງມາວ່າງົບກະຍັງບໍ່ທົ່ວບໍ່ພໍເດີ ແຕ່ວ່າຍັງບໍ່ຫຼາຍເນາະ ປະມານ 15 16 ແລ້ວວ່າຊັ້ນ ເພາະວ່າການເຈາະນ້ຳນີ້ມັນຕ້ອງ 20 ເນາະ. ໂດຍ ເປັນນ້ຳພ້ອມໃດເດີພີ່ນ້ອງເອີຍ ບໍ່ຕ້ອງຫຍຸ້ມເດີ ມັນຈະງ່າຍເນາະ. ພີ່ນ້ອງເອີຍເນາະ ມື້ນີ້ລູກກະບໍ່ໄດ້ມີຫຍັງສົມທົບນຳໝູ່ ກະເລີຍຊື້ອັນໝາກອີຫຍັງ ໝາກນົມງົວບໍ່ ເຈົ້າເອີ້ນ ເຄີຍກິນຢູ່ບໍ່ແມ່? ເນາະ ເອົາອັນແຊ່ນ້ຳ ເອົາເກືອໂຮຍໃສ່ກ່ອນເດີ ວ່າອັນເພິ່ນມັນຊິມີອັນສານອີຫຍັງເຄືອບຢູ່. ຕັກນ້ຳໃສ່ອັນກະຊາມ ແລ້ວກະແຊ່ໄວ້ສັກພັກໜຶ່ງ ຈັ່ງມາກິນ. ແມ່ນ ເອົາເກືອໂຮຍໃສ່ໜ້ອຍໜຶ່ງກໍໄດ້ ມັນຊິໄດ້ລ້າງອັນສານພິດອອກກ່ອນ ເພາະວ່າຢ້ານບາງເທື່ອເພິ່ນໃສ່ຫືດໃສ່ຢາເນາະ. ເອົາມາໃຫ້ແມ່ເພິ່ນລອງກິນເບິ່ງກ່ອນ ກິນອາຫານໃຫ້ຫຼາກຫຼາຍແດ່ເນາະ ເພາະວ່າຈ່ອຍ ພີ່ນ້ອງ ແມ່ເພິ່ນກໍໄດ້ເປັນຄົນຈ່ອຍ ຄົນໜັກວຽກເນາະ. ເອົາ ກະບັດທີນີ້ກະຄືຊິມາຮອດຈອດເຖິງພີ່ນ້ອງເອີຍ ເພາະວ່າມີຂ່າວຄາວດີໆກະກຳລັງເຂົ້າມາເນາະ. ຂໍໃຫ້ເບິດທຸກເບິດໂສກເດີແມ່ເດີ. ຂີ້ງໍ້ເດ້ເນາະ ຕູ້ພໍ່ເພິ່ນອອກມານີ້ ເພິ່ນຊິຕົກໃຈນີ້ເນາະ ແມ່ນບໍ່? ໂດຍ ມາ ເອົ້າ ແມ່ນເຮືອນຂ້ອຍຢູ່ບໍ່ນີ້ ວ່າໄດ້ອີກພີ່ນ້ອງເອີຍເນາະ. ເອົາເນາະ ດີໃຈຫັ້ນແຫຼະລູກເອີຍ ຫັ້ນພໍ່ມາອອກ. ເນາະ ມື້ໃດຊິຈັ່ງຊິມີໂອກາດຄາບຄາວລົງໄປຢ້ຽມໄປຢາມແລະບອກ ນ້ອງສາວມາແຕ່ຢູ່ວັນພຸດ. ໂອ້ ວັນພຸດນີ້ບໍ່? ໂດຍ ວັນພຸດເພິ່ນກໍໄດ້ ຈະວ່າຖືກມື້ບໍ່ຈັນເມືອພໍດີໄປຈັກເນາະ ເພາະວ່າຊິເມືອຢ້ຽມພໍ່ວັນພະຫັດ. ກະ ໂອ້ ເຂົາວ່ານ້ອງຊິເມືອກະຕາມເມືອພ້ອມກັນກໍໄດ້ເດ້ ວ່າໃຫ້ນ້ອງລັດຢູ່ພຸ້ນກໍໄດ້. ບໍ່ ນ້ອງອັນເມືອແຕ່ວັນພຸດ ຮອດບ້ານນະວັນພະຫັດ. ໂອ້ ນຶກວ່າມາຮອດວັນພຸດ. ຕ້ອງໄດ້ນອນໃນລົດຄືນໜຶ່ງ. ອໍ ໂອເຄ ໂອເຄ ມັນໄກເນາະ ຢູ່ວຽງພີ່ນ້ອງເອີຍ 700 ກວ່າກິໂລ ກະສ່ຳບ້ານຊຸມເຮົາໄປຫາກຸງເທບເນາະ ໄລຍະທາງນະ. ກະເອົາ ດຽວຈັ່ງພາກັນໄປເດີ ເດີ. ເອົາ ບໍ່ມີຫຍັງຊະເນາະ ມື້ນີ້ດີໃຈນຳເດີແມ່ ສະແດງຄວາມດີໃຈນຳ. ໂດຍເນາະ ກະພຸ້ນແຫຼະພີ່ນ້ອງ ຂໍມຸກຂອບໃຈທາງຜູ້ໃຫຍ່ໃຈດີພຸ້ນແຫຼະເນາະ. ພວກເຮົາກະໄດ້ແຕ່ຖ່າຍທຳໃຫ້ເບິ່ງຊື່ໆ ຖ້າຊິອາໄສເງິນຄຳຂອງບ່າວຈັນນີ້ກະ ໂອ້ຍ ຄືຊິຊ່ອຍເຈົ້າບໍ່ໄດ້ກະພີ່ເນາະ. ຫາເຊົ້າກິນຄ່ຳຄືກັນແດ່ ລູກກະໄດ້. ທາງເຂົ້າບ້ານບ່າວຈັນແຮ່ງກະເຕັກແມ່ ຍັງກວ່າບ້ານເຈົ້າອີກເນາະ. ເຂົ້າໄປແຕ່ລະເທື່ອນີ້ ໂອ້ຍ ໝຸ່ນອອກມາຂີ້ຕົມ. ຂຶ້ນຊື່ວ່າຢູ່ໃກ້ໃນເມືອງຊື່ໆ ແຕ່ວ່າຢູ່ບ້ານນອກຄືກັນເນາະ. ວ່າຊິພາເມືອກ່ຽວເຂົ້າກະຝົນຕົກໄປຊີ້ ໂອ້ຍ ບໍ່ໃຫ້ເມືອເດີຂ້ອຍເນາະ ເຂົ້າຂ້ອຍຊິອອກງອກເດີພີ່ນ້ອງ. ໂອ້ຍ ບໍ່ເປັນຫຍັງດອກ ໃກ້ຊິແລ້ວແລ້ວ ສະເພາະນາຂອງບ່າວຈັນນະ ແຕ່ວ່ານາຂອງນ້ອງສາວ ນາຂອງບ່າວບຸນນີ້ຍັງຫຼາຍຢູ່ ເພາະວ່າລາວກໍຈ້າງເອົານຳຢູ່ເນາະ ແຕ່ວ່າຊ່ວງນີ້ໂຈະກ່ອນ ເພາະວ່າຝົນຕົກ ຢ້ານກູ້ບໍ່ທັນ ຢ້ານມັນອອກງອກເນາະ. ເອົາ ຈັ່ງຊັ້ນມື້ນີ້ລູກຊິຂໍເດີນທາງອອກກ່ອນເດີບາດນີ້ ມື້ອື່ນພຸ້ນແຫຼະຊິເຂົ້າມາໃໝ່ອີກ ຊິຂຶ້ນໄປທາງເໜືອພຸ້ນອີກກ່ອນ ພີ່ນ້ອງເອີຍເນາະ. ຍັງອີກຫຼາຍມື້ຢູ່ຊິໄດ້ເມືອ. ມື້ນີ້ວັນຫຍັງເກາະ? ວັນທິດ. ເຮີ້ຍ ວັນທິດບໍ່ມື້ນີ້? ທິດ ຈັນ ຄານ ພຸດ ໂອ້ ຍັງອີກສອງສາມມື້ພຸ້ນແຫຼະພີ່ນ້ອງເນາະ. ເອົາ ຈັ່ງໃດດີໃຈນຳເດີແມ່ເດີເນາະ ສະບາຍດີ. ດີໃຈ. ໂອ້ຍ ສ່ຳນ້ອຍແມ່ເພິ່ນກໍຄືຊິຍິ້ມແຫຼະພີ່ນ້ອງ ຖ້າພໍ່ອອກມາແຮ່ງຊິຍິ້ມກວ່າເກົ່າເນາະແມ່ເນາະ. ໂອ້ຍ ບໍ່ເປັນຫຍັງ ຈັກມື້ເພິ່ນກໍຕ້ອງອອກມາເນາະນ້ອງເນາະ. ເອົາປອບໃຈແມ່ເດີ ຢ່າໃຫ້ແມ່ເສົ້າຫຼາຍເດີ ເອົາໃຈແມ່ແດ່ເນາະ. ລາວເປັນນີ້ແຫຼະແມ່ ອັນລູກເຈົ້າ ນິໄສໃຈຄໍແບບວ່າເພິ່ນກໍຮັກຄອບຮັກຄົວຢູ່ບໍ່? ໂດຍ. ດູແລພໍ່ແມ່ດີຢູ່ເນາະ. ໂດຍ. ຊັ້ນລະວ່າພີ່ນ້ອງ ບໍ່ແມ່ນຊິວ່າ ກັບໝູ່ກັບຄູ່ກໍບໍ່ໄດ້ຜິດກັນ. ເນາະ ດີແລ້ວ ນ້ອງເພິ່ນເປັນຄົນຍິ້ມແຍ້ມພີ່ນ້ອງມື້ນີ້ ແຕ່ວ່າມື້ນີ້ບໍ່ຄ່ອຍຍິ້ມປານໃດ ເພາະວ່າເພິ່ນຕັນໃຈເນາະ ມີຂ່າວດີ ເພິ່ນກຳລັງຊິມີນ້ຳ ໂອ້ ວ່າຊັ້ນພີ່ນ້ອງເອີຍເນາະ. ເອົາ ລຸ້ນເບິ່ງ ລຸ້ນເບິ່ງເນາະ ຊິເປັນມື້ໃດມາເຈາະມາຫຍັງໃຫ້ເດີ. ເນາະ ຊິຫາຊ່າງເງິນພຸ້ນແຫຼະພີ່ນ້ອງມາເຈາະໃຫ້ໃໝ່ເນາະ. ເອົາ ມື້ນີ້ທາງລູກລາກ່ອນເດີແມ່ເດີ ສະບາຍດີ. ໂດຍ ສະບາຍດີ ສະບາຍດີນ້ອງຫົວເດີເນາະ. ໂດຍ. ໂອເຄພີ່ນ້ອງ ມາ ເອີຍເນາະ ເອົາແຊ່ນ້ຳໄວ້ກ່ອນ ຈັ່ງໃຫ້ແມ່ເພິ່ນກິນເນາະ. ຊື້ອັນ ເວົ້າຕົວະແມ່ເພິ່ນເມື່ອກີ້ນີ້ວ່າ ໝາກນົມງົວວ່າຊັ້ນ. ໂອ້ຍ ບໍ່ແມ່ນເດີພີ່ນ້ອງ ໝາກອັນນັ້ນ ອະງຸ່ນເນາະ. ໂອ້ ອຶບ ອຶບ ໂອ້ຍ ພີ່ນ້ອງ ສັດເນາະ ໂພດໂພ ລາວວ່າເຄີຍຕົກຢູ່ ລາວວ່າ ພີ່ນ້ອງເອີຍ ບັນໄດ ປະຫຼາດເຕີ ປະຫຼາດເຕີນເນາະ. ໂອ້ ຊ່າງກໍບໍ່ຢ້ານຝົນແທ້ຊ່າງເນາະ. ກິນຫຍັງມານີ້ເນາະ ຕັ້ງອັນ ບໍ່ຢ້ານຟ້າຢ້ານຝົນເລີຍ ພີ່ນ້ອງເອີຍ. ມືດອື້ຄືບາດນີ້ ເພາະວ່າມັນຫຸ້ມມັນຫໍ່ເບິດເດ້ພີ່ນ້ອງເອີຍເນາະ. ຫຸ້ມຫໍ່ເບິດແລ້ວກະ ອຶບ ອຶບ ໂອ້ຍ ຕຳຫົວອີກແລ້ວພີ່ນ້ອງເອີຍ. ອໍ ຕ້ອງໄຕ້ໄຟບາດນີ້ເນາະ ມັນມືດ. ອັດປະຕູເຂົ້າໄປນີ້ແຮ່ງມືດເດ້ນີ້ເນາະ ອ້າຍເນາະ. ວ່າຫາເບິດນາວຫາ. ໂອ້ ຫຸ້ມບໍ່ໄດ້ເດ້ພີ່ນ້ອງ ທາງນັ້ນກະຮຽບຮ້ອຍເບິດແລ້ວເນາະ. ທາງນີ້ກະຕັນຕຶ້ງໆ. ຫັ້ນ ອີຫຍັງຫັ້ນ? ປາໂທ້ເນາະ ຢາກລອງຂອງແລ້ວຫັ້ນພີ່ນ້ອງ. ນະ ຢາກລອງຂອງວ່າໜັງໜຽວຢູ່ບໍ່ວ່າຊັ້ນເນາະ. ບ້າ ພີ່ນ້ອງ ມີດຟັນບໍ່ເຂົ້າ ພ້າຟັນບໍ່ເຂົ້າ ປືນຍິງບໍ່ເຫຼືອວ່າຊັ້ນ. ເອົາເນາະ ໃຫ້ຊ່າງເພິ່ນ ກະຊິວາງຕີນວາງມືບໍ່ຊ່າງບາດນີ້? ຊິກັບກ່ອນບໍ່ມື້ນີ້? ມັນຄ່ຳແລ້ວເນາະ. ໂອ້ຍ ເຮົາກໍຊິກັບຄືກັນແຫຼະ ພີ່ນ້ອງເຮົາກໍໄດ້ ຊ່າງເມືອເບິດແຫຼະເນາະ. ນີ້ໃກ້ແລ້ວພີ່ນ້ອງ ໃກ້ຫວຍຊິອອກແລ້ວ ເລກຊິອອກແລ້ວລະ ໃກ້ຊິຖືກຫວຍຖືກເລກແລ້ວ ຊ່າງກໍໄດ້ເນາະ. ອ້າວ ໂອ້ ພີ່ນ້ອງເອີຍ ຮຶບ ຮຶບ ເພິ່ນຕີຫ້າງເນາະ. ກະໃຫ້ຊ່າງເພິ່ນລອງລົມເບິ່ງເດີຊ່າງເດີ. ຖ້າວ່າຍ້ອມຊົງຍ້ອມສີໄດ້ກະ ດຽວຈັ່ງວ່າກັນ. ສີລາບໍ່ພໍ ພໍເລີຍບໍ່? ຮະ? ສີລາເຮົາໃສ່ຕົວນັ້ນກັບຕົວນີ້ກັນບໍ່ພໍສີລາ. ອໍ ອັນ ແລະໃສ່ຕົວນີ້ໃຫ້ມັນພໍກ່ອນເນາະ. ກະວ່າຊິພໍຢູ່ບໍ່? ຍັງແຕ່ ຍັງຈັກອັນ ຍັງຈັກອັນເນາະ. ອັນຊ່າງ ຫົວໜ້າເພິ່ນລົງມາພີ້ກ່ອນກໍໄດ້ ຊ່າງມາ ມາໂອ້ລົມເບິ່ງກ່ອນເນາະ. ໂອ້ ຍັງ 10 ແຜ່ນພີ່ນ້ອງເອີຍເນາະ ແມ່ນບໍ່? ຍັງ 10 ແຜ່ນ. ອໍ ລຸ້ນຢູ່ເດີ ສະບາຍນີ້ ຢ້ານບໍ່ພໍເດ້ຂ້ອຍວ່າ. ລອງເບິ່ງ ໃສ່ເບິ່ງກ່ອນ ເພາະວ່າເຮືອນລາວມັນຄ້າຍໆແບບວ່າຈອມສູງ ແລ້ວກໍມັນຈຳຕ້ອງ ອັນວ່າ ມັນຈຳຕ້ອງຕ້ອງອັນໃສ່ຂຶ້ນສູງຫັ້ນນະເນາະ. ຍັງຈັກແຜ່ນອ້າຍ? ຍັງເກົ່າ. ກະວ່າຊົງຢູ່ບໍ່ເຈົ້າວ່າ? ລອງເບິ່ງເນາະ ຄັນບໍ່ພໍກະຍັງບໍ່ຫຼາຍດອກ ຕາມເບິ່ງ. ຫົກແຜ່ນ ຕົວນັ້ນຫົກແຜ່ນ. ຕົວນີ້ອີກ ທາງນີ້ກໍຍັງທວນເທິງທວນລຸ່ມອີກເນາະ ແມ່ນບໍ່? ໂອ້ ເທິງ ຕົວເທິງພຸ້ນ. ນ້ຳກໍຫຼາຍເຕີບເດ້ເນາະ. ເອົາລອງເບິ່ງ ຄັນມັນບໍ່ພໍກໍດຽວເຮົາ ບາງທີພໍ ບາງທີກໍແມັດຊາວ ແມັດຊາວກໍຈະກັບແຜ່ນ. ຕັບໜຶ່ງ ຕັບປາຍ ຕັບກັບສາມແຜ່ນ. ບໍ່ ໄມ້ຕັບໜຶ່ງພໍດີ. ບາງທີພໍ ດຽວມື້ອື່ນຊຸມອ້າຍມາເຮັດແຕ່ເຊົ້າ ແລ້ວກໍຄັນມັນກະບໍ່ພໍແລ້ວໃຫ້ນ້ອງເພິ່ນໂທຫາເດີ. ອັນມັນແປ້ນເຮົາຊິອັນໃສ່ເຮືອນຄົວເບື້ອງນັ້ນນັ້ນ. ຕ້ອງເອົາແປ້ນເນາະ. ເຈົ້າ. ອັນແບບນຳນ້ອງເພິ່ນນຳໝູ່ນີ້ບໍ່ມີບໍ່? ເລືອກເບິ່ງ ຍັນໝົດອັນນັ້ນກິນ. ມີແຕ່ແປ້ນຕາລາງ. ຈັ່ງວ່າເດີ ງົບ ງົບກະນຳບໍ່ ງົບນຳບໍ່ບຸນເພິ່ນກະຍັງເຫຼືອຢູ່ 2 ລ້ານໜຶ່ງ ພີ່ນ້ອງເອີຍ. ຈັກຊິແນວໃດບາດນີ້ເນາະ. ອັນແກ້ໄຂເບິ່ງ ລອງຍິນລອງເອົາໄມ້ນຳເບິ່ງເນາະ. ເພາະວ່າເຮືອນຄົວມັນ ຄັນເຮົາເອົາແປ້ນນີ້ມັນກະໄຟອູດ ນັ້ນນະ ໝອກກະຕ້ອນຄືເກົ່າ. ແປ້ນນັ້ນລວກກໍໄດ້ເລີຍ. ລອງເບິ່ງ ລອງເບິ່ງ ລອງນັ້ນເບິ່ງເນາະ. ໂອ້ ອັດກະພໍເນາະ ໄມ້ສະຫຼາເນາະ. ເຈົ້າ ເຈົ້າ. ໂອ້ ຊ່ຳດອກອັນແນະໄວ້ເນາະ ໄດ້ຊະນີ້. ໂດຍ ໂດຍ ໃສ່ນັ້ນເບິ່ງເນາະ. ເຈົ້າ. ລອງເບິ່ງ ມັນກະບໍ່ໄດ້ຂຶ້ນສູງປານໃດຕົວນັ້ນ ພີ່ນ້ອງ. ຄຳວ່າບໍ່ພວງບໍ່ພໍກໍຈັ່ງວ່າກັນໃໝ່ອີກເນາະ. ໂອເຄຊັ້ນເນາະ ອ້າຍຊິວາງຕີນວາງມືກ່ອນມື້ນີ້ຕິ. ຂໍຕົວລ່ຳລາແລ້ວບໍ່ມື້ນີ້? ເຈົ້າ. ໂອເຄ ໂອເຄເນາະ ມື້ໜ້າພຸ້ນແຫຼະຊັ້ນ ພີ່ນ້ອງ ຈັ່ງວ່າກັນ. ໂອ້ຍ ຝົນມາແລ້ວ ເບິດມື້ເລີຍມື້ນີ້ຝົນເນາະ. ໂອ້ໂທ້ ໄປຊັ້ນເນາະ ທາງບ່າວຈັນກະຂໍໂຕຫາງົມເທົາອອກກ່ອນ ມື່ນຊ້ຳທາງກະໄດ້ເນາະ. ໂອ້ ຄັນບໍ່ແມ່ນລົດໂຟນີ້ແມ່ນເຂົ້າບໍ່ໄດ້ດອກ ພີ່ນ້ອງ ກະຍອມໂລດເນາະ. ອັນນີ້ດີວ່າມີໂຟວິນແດ່ ກະ ໂອ້ຍ ພີ່ນ້ອງເອີຍ ນີ້ແຫຼະເນາະ ຄຳວ່າດີຢ່າງເສຍຢ່າງ ເພາະວ່າເຮົາໄດ້ດີສີ່ລໍ້ກະເສຍເງິນຫຼາຍ ພີ່ນ້ອງເອີຍເນາະ. ມັນທຸກສິ່ງທຸກຢ່າງໄດ້ຢ່າງເສຍຢ່າງເບິດເລີຍເນາະ. ເອົາ ໂອເຄ ພີ່ນ້ອງເອີຍ ດີອົກດີໃຈນຳນ້ອງເພິ່ນເດີຫຼາຍໆ. ມື້ນີ້ມີຂ່າວດີເລື່ອງນ້ຳເຂົ້າມາແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າງົບນີ້ຍັງຊິຂາດຢູ່ປະມານ 4 ຫຼື 5 ລ້ານນີ້ແຫຼະວ່າຊັ້ນ. ກະຖືວ່າລອງເບິ່ງເນາະ ຖ້າຜູ້ໃດຢາກຊົດຢາກຊ່ວຍນ້ອງເພິ່ນໃຫ້ມີນ້ຳມີທ່າກະຍິນດີເດີເນາະ ບໍ່ຜ່ານທາງຊ່ອງໃດກໍໄດ້ ພີ່ນ້ອງເອີຍ ບໍ່ໄດ້ວ່າບໍ່ໄດ້ຕິຫຍັງເລີຍ ພີ່ນ້ອງ ດີໃຈດ້ວຍຊ້ຳເນາະ ຢາກໃຫ້ນ້ອງເພິ່ນໄດ້ ເພາະວ່າຈຸດປະສົງທີ່ເຮົາເຂົ້າມາກະຢາກຊົດຢາກຊ່ວຍນ້ອງເພິ່ນເນາະ ພີ່ນ້ອງເນາະ. ກະຂໍສະແດງຄວາມດີໃຈນຳນ້ອງເພິ່ນລ່ວງໜ້າແລ້ວກັນເນາະ. ໄປຊະ ຄລິບນີ້ສະບາຍດີເດີ.